ກອງປະຊຸມພົບປະແລກປ່ຽນບົດຮຽນດ້ານວຽກງານຊາວກະສິກອນ ລະຫວ່າງພະແນກກະສິກຳ ແລະ ສິ່ງແວດລ້ອມແຂວງອັດຕະປື ແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ກັບສະມາຄົມຊາວກະສິກອນແຂວງກວາງຫງາຍ ສາທາລະນະລັດ ສັງຄົມນິຍົມຫວຽດນາມ ຈັດຂຶ້ນໃນວັນທີ 10 ກໍລະກົດ 2026 ທີ່ຫ້ອງປະຊຸມພະແນກກະສິກຳ ແລະ ສິ່ງແວດລ້ອມແຂວງອັດຕະປື. ເຂົ້າຮ່ວມມີທ່ານ ກົງໃຈ ສີດາວົງ ກຳມະການພັກແຂວງ, ຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງອັດຕະປື, ມີທ່ານ ຫງຽນ ກວາງຖຸຍ ກຳມະການພັກແຂວງ, ຮອງປະທານຄະນະກຳມະການແນວໂຮມປະເທດຊາດຫວຽດນາມ, ປະທານສະມາຄົມຊາວກະສິກອນແຂວງກວາງຫງາຍ ພ້ອມຄະນະທັງສອງຝ່າຍເຂົ້າຮ່ວມ. ການພົບປະແລກປ່ຽນບົດຮຽນໃນຄັ້ງນີ້, ທັງສອງຝ່າຍກໍໄດ້ລາຍງານສະພາບການພັດທະນາເສດຖະກິດສັງຄົມຂອງແຂວງໃຫ້ກັນ ແລະ ກັນຮັບຊາບ, ພ້ອມທັງຕີລາຄາສູງຕໍ່ການພົບປະໃນຄັ້ງນີ້, ເຊິ່ງເປັນຂີດໝາຍອັນສຳຄັນທີ່ຈະໄດ້ພ້ອມກັນສືບຕໍ່ສາຍພົວພັນມິດຕະພາບ ແລະ ການຮ່ວມມືທີ່ດີລະຫວ່າງສອງພັກສອງລັດ, ກໍຄືສອງແຂວງອັດຕະປື ກວາງຫງາຍ. ເວົ້າລວມເວົ້າສະເພາະແມ່ນພະແນກກະສິກຳ ແລະ ສິ່ງແວດລ້ອມແຂວງອັດຕະປື ກັບສະມາຄົມຊາວກະສິກອນແຂວງກວາງຫງາຍ ໃຫ້ເຂົ້າລົງເລິກ. ພ້ອມນີ້ກອງປະຊຸມສອງຝ່າຍກໍໄດ້ສົນທະນາ, ປຶກສາຫາລື, ແລກປ່ຽນບົດຮຽນຮ່ວມກັນ, ຖືເປັນອີກໂອກາດໜຶ່ງ ໄດ້ມີໂອກາດພົບປະ ສ້າງສາຍພົວພັນອັນສະໜິດສະໜົມ ກໍຄືການສ້າງຄູ່ຮ່ວມຍຸດທະສາດ ຊ່ວຍເຫຼືອເຊິ່ງກັນແລະກັນ ດ້ານການຜະລິດກະສິກຳ, ດ້ານເສດຖະກິດການຄ້າ ເປັນຕົ້ນການປູກເຂົ້າ, ປູກກາເຟ, ພັດທະນາພື້ນທີ່ກຸ່ມການຜະລິດ, ການຊ່ວຍເຫຼືອດ້ານການພັດທະນາບຸກຄະລາກອນການລ້ຽງສັດ, ການປະມົງ ເພື່ອເປັນການສ້າງລາຍຮັບທີ່ຍືນຍົງໃຫ້ປະຊາຊົນຮ່ວມກັນ ເພື່ອປະກອບສ່ວນເຮັດໃຫ້ການພັດທະນາເສດຖະກິດສັງຄົມຂອງສອງແຂວງໃຫ້ມີຄວາມເຂັ້ມແຂງ ຍືນຍົງຕໍ່ໄປ, ພ້ອມກັນແນໃສ່ເຮັດໃຫ້ປະຊາຊົນຂອງສອງແຂວງມີການພັດທະນາໃນຮູບແບບທີ່ທັນສະໄໝຂຶ້ນເປັນກ້າວໆ. ໂອກາດດັ່ງກ່າວ, ທາງສະມາຄົມຊາວກະສິກອນແຂວງກວາງຫງາຍຍັງໄດ້ເຄື່ອນໄຫວຢ້ຽມຢາມພື້ນຖານການຜະລິດກະສິກຳ, ປູກພືດຜັກໃນເຮືອນຮົ່ມ ແລະ ກຸ່ມສະຫະກອນການຜະລິດເຫຼົ້າຂາວບ້ານຊາຍ ຢູ່ເມືອງໄຊເສດຖາ.